ໃສ່ບໍ່ເຮີ້ຍ? ບໍ່ໄດ້ໃສ່ລະຕິ. ຮະ? ລະຕິ. ໃຜຊິໃສ່ຂະໜໍ່ວ່າຕຳບັກຫຸ່ງ? ໃສ່ຕົ້ມເຂົ້າປຽກ. ໂອ້ຍເນາະ. ນີ້ມາໃສ່ນ້ຳຕານບາດນີ້ ຊິມາບອກໃຫ້ເພິ່ນຕຳກ່ອນພີ່ນ້ອງເອີຍ ວ່າຊິຊີມລົດຊາດເນາະ. ໃສ່ເອົາເບິ່ງດູຫະ. ມີແລ້ວເດ້ ເດ້ນີ້. ເອົາຖົງຕົວນັ້ນ ໃສ່ນ້ຳຕານກ່ອນກັບແປ້ງນົວກ່ອນ ຈັ່ງຕຳມັນຈັ່ງແຫຼກ. ນ້ຳຕານກ່ອນ. ໃສ່ໄປເລີຍ ນ້ຳຕານ ແປ້ງນົວ. ເອີ ຕອກມາເລີຍ. ຍັງຢູ່. ແລ້ວ ເອີ ຕອກໄປອີກ ຕອກອີກ. ທົດສອບນ້ອງພູວົງເນາະພີ່ນ້ອງ. ພໍແລ້ວ. ນີ້ ຕໍ່ໄປກໍໃສ່ ພໍ ກໍຍັງຕຳຢູ່ຕິ. ແລ້ວກໍໝາກເລັ່ນ ເອົາຊອຍໃສ່ ຊອຍໃສ່ຫຼາຍໆໂລດ ຈັ່ງແຊບ. ລະວັງໃນມືນ້ອຍໆນະ. ໄປນຳບັກຫຸ່ງໄດ້ເນາະ. ບັກຫຸ່ງນ້ອຍໂພດພຸ້ນລະ ປາດບໍ່ຂາດ. ມັນກໍຈະເຮັດໃຫ້ຫົວ ເຮັດໃຫ້ຂ້ອຍຫົວ ປາດບໍ່ຂາດດອກ. ມັນເປັນຫຍັງເອີຍ? ປາດດູເພິ່ນນະ. ມັນເປັນຫຍັງ ເຫັນບໍ່ຂາວຈ້າ? ຂາວຢູ່ເດ້ມີນະ. ເປັນຫຍັງ? ໃຫ້ອ້າຍວັນທອງມາເບິ່ງຜູ້ສາວແລ້ວ. ວັນທອງເອີຍ ມາເບິ່ງ. ພໍແລ້ວເນາະ. ໃສ່ອີກໂລດ ພໍ ພໍ. ເອົາບ່ວງມານຳໄປ ຈັ່ງໄດ້ມີແນວຄົນ. ແມ່ຄ້າຕຳບັກຫຸ່ງເນາະມື້ນີ້. ວ້າວ ຢ້ານຄົກປີ້ນ. ເປັນຈັ່ງໃດ? ເປັນຈັ່ງໃດ? ເປັນຈັ່ງໃດ ແຊບບໍ່? ຮະ? ຍັງບໍ່ທັນຊີມເລີຍ ຊິລົ້ມເລີຍ. ໂດຍ ກາບທັກທາຍສະບາຍດີ ສະບາຍດີພີ່ນ້ອງສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ ຫາຍໜ້າຫາຍຕາໄປຫຼາຍມື້ຫຼາຍເວັນເນາະພີ່ນ້ອງເນາະ. ອໍ ລົມແຮງຂະໜາດພີ່ນ້ອງເອີຍ. ເອົາ ພົບພໍ້ກັນມື້ນີ້ພີ່ນ້ອງເອີຍ ບ່າວພາມີຢູ່ທີ່ເຮືອນຊານແມ່ຕູ້ຄຳເດີເນາະພີ່ນ້ອງເນາະ. ຫຼາຍມື້ແລ້ວບໍ່ໄດ້ເຂົ້າມາພີ່ນ້ອງເອີຍ. ສາເຫດທີ່ວ່າບໍ່ໄດ້ລົງຄລິບຫຼາຍມື້ຫຼາຍເວັນເນາະພີ່ນ້ອງເນາະ ບ່າວພາມີຂ້າມຝັ່ງໄທເນາະພີ່ນ້ອງເນາະ ເມືອຢ້ຽມແມ່ຮັກທາງຄຳສະອີພີ່ນ້ອງເນາະ ຫຼືວ່າພໍ່ກັບແມ່ມາຈາກສະວິດເຊີແລນຫັ້ນແຫຼະພີ່ນ້ອງເອີຍ. ບ່າວພາມີກໍເລີຍວ່າບໍ່ໄດ້ລົງຄລິບຫຼາຍມື້ພີ່ນ້ອງເອີຍ. ມື້ນີ້ກໍເຂົ້າມາຢ້ຽມມາຢາມ ອັບເດດວຽກງານເຮົາຄືເກົ່າພີ້ແຫຼະເນາະ ທາງເຮືອນຊານແມ່ຕູ້ຄຳພີ່ນ້ອງເອີຍ. ຈັ່ງໃດກະກາບຂອບບຸນຂອບຄຸນຫຼາຍໆເດີເນາະ ທາງແມ່ພີ່ນ້ອງເອີຍ ແມ່ຮັກແມ່ມີ ແລະກະປ້າເນາະ ທາງສະວິດເຊີແລນພີ່ນ້ອງເອີຍ ທີ່ວ່າໄດ້ຂ້າມມາຝັ່ງລາວ ແລະກະໄດ້ພາບ່າວພາມີເມືອຝັ່ງໄທນຳພີ່ນ້ອງເນາະ ເມືອຢ້ຽມເມືອຢາມ ແລະກະພາຫຼິ້ນພາທ່ຽວຫຼາຍໝ່ອງຫຼາຍບ່ອນພີ່ນ້ອງເອີຍ. ຫາກະຂ້າມມາວານນີ້ພີ່ນ້ອງເອີຍເນາະ ທີ່ວ່າຫຼາຍມື້ບໍ່ໄດ້ລົງຄລິບພີ່ນ້ອງເອີຍ. ໂດຍ ເອົາຊະພີ່ນ້ອງເນາະ ມາມື້ນີ້ກະລືມບໍ່ໄດ້ກໍຄືແມ່ບິ້ງກັບພໍ່ເພັດເດີພີ່ນ້ອງເດີເນາະ ຜູ້ທີ່ເພິ່ນຊ່ອຍເຫຼືອແມ່ຕູ້ຄຳເຂົ້າມາພີ່ນ້ອງເອີຍ ທາງມິນິໂຊຕາພຸ້ນແຫຼະ ແລ້ວກໍທາງແມ່ລັດແມ່ເລື່ອງພ້ອມເນາະ ຢູ່ທາງຕ່າງປະເທດພີ່ນ້ອງເອີຍ. ພໍດີວ່າແມ່ເລື່ອງເພິ່ນຝາກເງິນມາພີ່ນ້ອງເນາະ ໃຫ້ບ່າວພາມີຊື້ແນວຢູ່ແນວກິນ ແຕ່ວ່າມື້ນີ້ຄືຊິບໍ່ທັນພີ່ນ້ອງເອີຍ ເພິ່ນວ່າໃຫ້ຊ່າງເນາະ ແຕ່ວ່າມື້ນີ້ເຮົາຊື້ນ້ຳພີ່ນ້ອງເອີຍ ເປັນເງິນແມ່ລັດແມ່ເລື່ອງມາໃຫ້ຊ່າງກິນນຳກັນ. ແມ່ເພິ່ນກໍວ່າເນາະ ມີຈິດໃຈໃສ່ສັດທາພີ່ນ້ອງເອີຍ ແມ່ເລື່ອງກັບແມ່ລັດເພິ່ນຢູ່ທາງຕ່າງປະເທດຄືກັນພີ່ນ້ອງເອີຍ. ມື້ນີ້ເລີຍວ່າຊື້ນ້ຳມາໃຫ້ຊ່າງພີ່ນ້ອງເອີຍ ຊື້ນ້ຳມາໃຫ້ນ້ອງໆນີ້ແຫຼະກິນນຳກັນ ເພິ່ນກໍວ່າເນາະ. ໂດຍ ມາອັບເດດວຽກງານເຮົາຄືເກົ່າພີ່ນ້ອງເອີຍ. ຫຼາຍມື້ແຫຼະ ເຂົ້າມາເບິ່ງກ່ອນວ່າຊ່າງເພິ່ນເຮັດຮອດໃສເນາະ. ແຕ່ລະມື້ກະຊິໄດ້ເບິ່ງທາງຊ່ອງນ້ອງລາຕີພີ່ນ້ອງເອີຍ. ມາມື້ວານນີ້ກະຄ່ຳແຫຼະພີ່ນ້ອງເອີຍ ເມົາລົດ ຈັ່ງກະໂອ້ຍເນາະ ກະເຊີນຊິໄປຫຼິ້ນກຸງເທບພີ່ນ້ອງເອີຍ. ຂະໜາດໄປມຸກດາຫານໃກ້ໆນີ້ກະຍັງວ່າເມົາລົດແລ້ວພີ່ນ້ອງເນາະ. ໄປຊະ ຈັ່ງໃດເຮົາໄປເບິ່ງນຳກັນພີ່ນ້ອງເອີຍ. ພີ່ນ້ອງເອີຍເນາະ ສະບາຍດີເດີນ້ອງລາຕີ. ດຽວນ້ຳໄປແບ່ງກັນເນາະ. ເດ້ ວັນທອງແດ່ ແລ້ວກະເຈົ້າກັບອັນນັ້ນແດ່ ແລ້ວກະຊ່າງປ່ຽນແດ່. ໂດຍ ພໍດີສາມຖົງ ວັນທອງກິນກັບສາວແຫຼ້ ຊ່າງປ່ຽນກິນຄົນດຽວເນາະ ບໍ່ມີຄູ່. ໂດຍ ອັນນີ້ບ່າວພາມີພີ່ນ້ອງເອີຍເນາະ ຂອບບຸນຂອບຄຸນ ຖົງໜຶ່ງ 25,000 ກີບພີ່ນ້ອງເອີຍເນາະ. ຊື້ນ້ຳມາຝາກຊ່າງກ່ອນເນາະ ເຂົ້າໄປເບິ່ງວຽກເຮົາກ່ອນພີ່ນ້ອງເອີຍ. ວານນີ້ຄືວ່າເພິ່ນໃສ່ຝາໄມ້ເຊີລ່າບໍ່ພີ່ນ້ອງເອີຍ ເຫັນນຳຄລິບນ້ອງລາຕີເນາະ. ເອົາ ຜູ້ເນາະ ທາງວັນທອງພີ່ນ້ອງເອີຍ. ໂດຍ ສະບາຍດີເດີ. ປ້າ ບໍ່ເຫັນກັນສອງສາມມື້ເນາະ. ແມ່ນ. ຜູ້ ທາງຜູ້ເຮັດຫຍັງເນາະ ທາງພຸ້ນເນາະ? ໂອ້ ຟັນບັກຫຸ່ງ. ສະບາຍດີເດີ. ໂດຍ ເຮັດຫຍັງຫັ້ນນະຫາ? ຕຳບັກຫຸ່ງບໍ່ ວັນທອງ? ໂດຍ. ໂອ້ ບໍ່ໄດ້ແກງໜໍ່ໄມ້ບໍ່? ແມ່ນ. ມື້ວານນີ້ເຮັດແກງໜໍ່ໄມ້ນີ້. ໃຜເປັນຄົນລົງມື? ນ້ອງພູວົງກັບລາຕີ. ໂອ້ ໂທ້. ໂອ້ຍ ແກງບໍ່ເຂົ້າ. ເອົາຊະເນາະ ໄປເບິ່ງວຽກງານເຮົາກ່ອນພີ່ນ້ອງເອີຍ. ຫຼາຍມື້ແລ້ວບໍ່ໄດ້ເຂົ້າມາ ຜູ້ທາງນ້ອງເຂີຍເນາະ. ສະບາຍດີເດີ. ໂດຍ ສະບາຍດີເດີ. ໂດຍ ກິນໄດ້ຢູ່ບໍ່? ໄດ້. ໂອວັນຕິນເນາະ. ທາງເພິ່ນບໍ່ໄດ້ຄ່ອຍມັກກິນແດ່ເນາະ. ໂອ້ ກິນແຕ່ແບບນົມອີ່ຫຍັງຫັ້ນນະ. ເປັນຄົນຊື່ໆເນາະ ຕັ້ງວ່າບໍ່ຄ່ອຍກິນພີ່ນ້ອງເອີຍ. ນົມນະກິນມັກ. ໂດຍ ເປັນຈັ່ງໃດອາການຕອນນີ້ຫະ? ນົມ. ໄຄແດ່ແລ້ວ. ໄຄແດ່. ໂອ້ ມັນຍໍບລັອກອີ່ຫຍັງຊ່ອຍຢູ່ວ່ານີ້ ບໍ່? ຈົນແລ້ວ ຍໍເຂົ້າມາໃຫ້ແມ່ເຖົ້າ. ຄືວ່າອັນຊິພາກັນເຮັດ ຊິປູກຫຍັງກໍຢູ່ເຮືອນຫັ້ນລະຕິ? ຟັງເບິ່ງວ່າຊິປູກຜັກ. ປູກຜັກ. ແຕ່ວ່າຊ່ວງນີ້ເປັນຊ່ວງແບບຝົນເຊົາແລ້ວເນາະ. ກຳລັງເລີ່ມ. ເຮົາປູກຊ່ວງໜ້າ ເບິດແລ້ວບໍ່ຝົນນີ້ຊ່ວງນີ້? ບໍ່ງາມ. ໃກ້ຊິເບິດແລ້ວເບິ່ງ. ໂອ້ ລົມ ຫົວລົມອອກກະເດ້. ວັນທີ 23 24 ນີ້ພາຍຸຊິມາອີກແລ້ວນີ້ນະ. ເພິ່ນວ່າພາຍຸຊິມາຢູ່ເນາະ. ແມ່ນ. ກໍຊິລອງເບິ່ງ ເຮົາກໍຂຸດດິນອີ່ຫຍັງ. ໂດຍ ຜູ້ເດີ ສະບາຍດີເດີຊ່າງເດີ. ໂດຍ ສະບາຍດີ. ປ້າໂທ້ ເຮັດຫຍັງອັນນີ້ຫະ? ໂອ້ຍ ສາບຫ້ອງນ້ຳ. ສາບຫ້ອງນ້ຳ. ແມ່ນ. ໂອ້ ໂດຍ ໂດຍ. ເຈົ້າຂອງເພິ່ນນີ້ໄປໂບດໄດ໋ພີ່ນ້ອງເອີຍ ມື້ນີ້ວັນອາທິດເນາະ. ນີ້ ໃຫ້ຊື້ມາເລີຍບໍ່ ຊ່າງຊັກໂຄກຫະ? ແລ້ວແຕ່ສະດວກ. ໂດຍ ນີ້ພີ່ນ້ອງເອີຍ ເພິ່ນສາບຫ້ອງນ້ຳເນາະ. ມັນກະໂອເຄຢູ່ພີ່ນ້ອງເອີຍ ສ່ຳນີ້ກະໄດ້. ນີ້ເຂົ້າປ່ານີ້ເພິ່ນປັບໃໝ່ເດ້ ຕໍ່ໄປນີ້ພີ່ນ້ອງເອີຍ ເພິ່ນບໍ່ໃຫ້ເຂົ້າທຸກທີບເດ້ ເປັນດິນຈັດສັນເນາະ. ຕໍ່ໄປອາດຈະບໍ່ມີປ່າເຂົ້າແລ້ວພີ່ນ້ອງເອີຍ. ມັນໄດ້ເຂົ້າຫ້ອງນ້ຳຫ້ອງໃນເນາະ ໃຕ້ໄຟພີ່ນ້ອງເອີຍ. ຫຼາຍທ່ານນະຢ້ານມືດເນາະ ກະບໍ່ມືດພີ່ນ້ອງ ໃຕ້ໄຟເອົາ ເພາະວ່າເພິ່ນມີອັນບລັອກແກ້ວເນາະ ນີ້ຫະ ກະມີອາກາດຖ່າຍເທຢູ່ພີ່ນ້ອງເອີຍ. ກະຄ້າຍໆສະໄຕເຮົາຢູ່ໃນບ້ານພັກຫັ້ນແຫຼະພີ່ນ້ອງ ສະໄຕບ້ານພັກເນາະ. ອອກມາຈາກຫ້ອງນອນແລ້ວກະເຂົ້າມາຫ້ອງນ້ຳເລີຍເນາະ. ຫ້ອງນອນເຂົ້າຫ້ອງນ້ຳ. ໂດຍ ກະສະບາຍໄດ໋ເນາະ ບໍ່ໄດ້ຍ່າງອອກໄກ. ໄກ. ໂດຍ. ເຮົາຜູ້ເມືອມາກະຍ່າງເຂົ້ານີ້ກະ ແມ່ນແຫຼະ ເຂົ້າຫ້ອງນ້ຳໂລດ. ເຮົາປວດທ້າຍປວດຂີ້. ອັນເຮັດອັນນັ້ນແລ້ວເນາະ ອັນນີ້ຫະ. ແມ່ນຄັບ. ໂອ້ ລຽບຮ້ອຍພີ່ນ້ອງເອີຍ ຝາປິດ. ດີແຫຼະ ເຮົາຈັ່ງບໍ່ໄດ້ສັ່ງມາ ຄັນສັ່ງເຮົາກໍຊິໄດ້ເສຍຄ່າສົ່ງອີກ ເພາະວ່າມັນບໍ່ຫຼາຍເນາະ. ມີແຕ່ໄປຊື້ເອົາຊັກໂຄກນີ້ແຫຼະພີ່ນ້ອງເອີຍ. ເຮັດງານຊັ້ນສູງແລ້ວມື້ນີ້ເນາະ. ແມ່ນ. ໂອ້ ອັນນີ້ບອກພໍ່ແມ່ວ່າຮຽນສູງໆເດີລູກເດີ ຊິບອກ. ຮຽນເກັ່ງໆ ຈົບມາຊິໄດ້ເຮັດວຽກ. ແມ່ນ ຮຽນເກັ່ງໆວ່າເນາະ ໃຫຍ່ມາຈຶ່ງໄດ້ຮຽນສູງວ່າ ຮຽນຊັ້ນສູງວ່າ. ແທ້ໆໃຫ້ເປັນກຳອັນເຮັດວຽກອັນນີ້ເດ້ພີ່ນ້ອງເອີຍ. ຢ່າດອກເນາະ ເຮົາຍັງມີອາຊີບຕິດໂຕເນາະ ວັນທອງເນາະ. ໂດຍ. ແມ່ນ. ສາບຫ້ອງນ້ຳຫ້ອງໃນ. ມື້ນີ້ກໍເອົາດິນເຂົ້າແລ້ວແມ່ນບໍ່? ມີແຕ່ຊິເທແມ່ນບໍ່? ເທແລ້ວ. ເທແລ້ວແມ່ນບໍ່? ໂດຍ. ເທລຽບຮ້ອຍ ຖ້າແຕ່ຕິດກະເບື້ອງເນາະ. ແມ່ນ. ຄືວ່າເພິ່ນກະສາບໜາຢູ່ໄດ໋ພີ່ນ້ອງເອີຍ ຊ່າງເພິ່ນເນາະ. ອັນນີ້ຜົນງານຂອງຊ່າງປ່ຽນກັບເບົາວັນທອງພີ່ນ້ອງເອີຍ. ທາງນີ້ເພິ່ນກະສາບໃຫ້ ສະເໝີກັນເລີຍ ກໍ່ໃຫ້ສະເໝີກັນພີ່ນ້ອງເອີຍ. ແຕ່ກີ້ເຫັນໄມ້ອັນນີ້ເນາະ ແຕ່ກີ້ເນາະ ບັດນີ້ຫັ້ນເພິ່ນອັນກໍ່ແລ້ວເພິ່ນຊິສາບໃຫ້ມັນສະເໝີກັນເລີຍພີ່ນ້ອງເອີຍ. ເພາະວ່າເຮືອນຫຼັງບັກໃຫຍ່ນີ້ມີແຕ່ຫົກເສົາພີ່ນ້ອງເນາະ ຖ້າວ່າເຮົາໃສ່ເສົາຖີ່ຫຼາຍມັນກະຊິບໍ່ອັນນັ້ນເນາະ. ໂດຍ ຄືເຮືອນບ່າວພາມີພີ່ນ້ອງເອີຍ ເບິ່ງຈັກເສົາບໍ ປະມານ 10 ກວ່າເສົາ 10 ປາຍ 10 ປາຍກໍຕົກຢູ່ປະມານ 15 ເສົາ. ແມ່ນ ໜ້າຈະກວ່າ ອ້າຍປ່ຽນເອີຍ ເຮືອນເຮົານະ ເພາະວ່າມັນໄດ້ຕໍ່ເຕີມ. ແມ່ນ ມັນຕໍ່ເຕີມຫຼາຍບ່ອນ ມັນເລີຍເປັນກະຈອກກະແຈັກໄປຫັ້ນນະ. ໂດຍ ຈັ່ງວ່ານັ້ນ ກວ້າງອອກແດ່ຫັ້ນນະພີ່ນ້ອງ. ໂອ້ ກຳລັງຊິເຮັດຕຳບັກຫຸ່ງບໍ? ແມ່ນ. ດຽວມື້ອື່ນຈະຊິຊື້ແນວກິນມາໃຫ້. ໂອເຄ. ໂດຍ ມື້ນີ້ບໍ່ທັນໄດ້ສວຍແຫຼະເນາະ. ໂອ້ ຝາເຊີລ່ານີ້ພໍຢູ່ບໍ່ ຫຼືວ່າຈັ່ງໃດ? ເຮົາຕ້ອງຕີມັນອ້ອມເບິດກ່ອນ ຄັນບໍ່ພໍເຮົາຈັ່ງສັ່ງມາ. ໂອ້. ມັນຈັ່ງບໍ່ໄດ້ ຕອນນີ້ຫັ້ນຫາກະໃຊ້ຈັກແຜ່ນນີ້ ສອງບໍ່? ຕົກຢູ່ 10 ແຜ່ນ. 10 ແຜ່ນ. ໂອ້ ຂ້າງນັ້ນແລ້ວແລ້ວບໍ່? ຂ້າງນັ້ນຍັງ. ໂອ້. ເພາະວ່າເຮົາໃສ່ທາງໜ້າກ່ອນ ເພາະວ່າ ໂດຍ ໂດຍ ເບິ່ງວ່າມັນຊິຂາດເຫຼືອເທົ່າໃດ ເຮົາຕ້ອງຕີອ້ອມກ່ອນ. ໂດຍ ເຮົາຕ້ອງໃສ່ກ່ອນເນາະ. ທາງໜ້ານີ້ເຮົາຕ້ອງຕີກ່ອນ ບໍ່ໄດ້ ຄັນເບິດ ມັນເຫຼືອໜ້ອຍຢູ່ຂ້າງນີ້ ເຮົາຈັ່ງສັ່ງມາ. ແມ່ນ. ມັນຈັ່ງຊິບໍ່ໃຊ້ຫຼາຍ. ແມ່ນໆ ຖ້າເຮົາຊິສັ່ງມາເລີຍກໍຢ້ານມັນເຫຼືອຫຼາຍເນາະ ຕ້ອງເອົາຕົວເກົ່າເບິດກ່ອນພີ່ນ້ອງເອີຍ. ໃສ່ຕົວເກົ່າເບິດ. ແມ່ນ. ແລ້ວເບິດຕົວເກົ່າ ເຮົາຈັ່ງສັ່ງຕົວໃໝ່ມາ ມັນເຫຼືອໜ້ອຍເນາະ ມັນຍັງດີເດ້. ໂດຍ. ແມ່ນບໍ່ລະ? ແມ່ນ. ຊິສັ່ງມາເລີຍ ມາ ມັນເຫຼືອມາກໍຈັກຊິເຮັດຫຍັງລະ. ແມ່ນ. ຫຼັງຈາກວ່າສາບນີ້ແລ້ວກໍຕັ້ງສະໂຄກເນາະ. ແມ່ນ. ຕັ້ງສະໂຄກກໍຍັງໃຫ້ເຈົ້າໄລ່ເບິ່ງອັນປະເພດອີ່ຫຍັງ ເຮົາຕ້ອງເອົາອັນນີ້ກ່ອນບໍ່ ອ້າຍປ່ຽນ ໃສ່ອັນບານກ່ອນແມ່ນບໍ່? ແມ່ນ ຕ້ອງໃສ່ບານ. ໂອ້. ເຮົາຕ້ອງຊື້ບານພັບມາ. ໂດຍ. ເພາະວ່າບານພັບເຮົາຕ້ອງໄລ່ເບິ່ງກ່ອນ ບານພັບມັນຊິຕົກຈັກໂຕຫັ້ນນະ. ແມ່ນໆ ບໍ່ ວຽກເຮົາເນາະ ມັນກະເລີ່ມ ກະຍັງບໍ່ຫຼາຍປານໃດເນາະ. ວຽກເຮົາພີ່ນ້ອງເອີຍ ຍັງບໍ່ຫຼາຍ ກະສ່ຳສອງຄົນແຫຼະພີ່ນ້ອງເອີຍເນາະ ວຽກກະໄດ້. ແມ່ນແຫຼະ ຄືວ່າແຫຼະ ຄັນ ແມ່ນ ເລັ່ງຫຼາຍກະສອງຄົນເຮັດ. ແມ່ນໆ ຄ່ອຍເຮັດຄ່ອຍໄປ ທັງພໍ່ແມ່ເພິ່ນກະວ່າ ມາຊ່ອຍມາຫຍັງກະດີໃຈນຳ. ໂດຍ. ທີ່ວ່າເພິ່ນມາຊ່ອຍມາຫຍັງກະດີໃຈ. ຈະໝ່ຳບໍ່ໄດ້ມາບໍ່ມື້ນີ້ຫາ? ມື້ນີ້ບໍ່ເຫັນມາ. ໂອ້ ພັກຜ່ອນບໍ່ຈັກເນາະ ແມ່ຕູ້ຄຳກໍສົງໄສໄປໂບດບໍ່ຈັກ ມື້ນີ້ວັນອາທິດເນາະ. ແມ່ນ ປົກກະຕິກໍແມ່ເຖົ້າເພິ່ນກໍມາປະຈຳບັດນີ້. ໂດຍ. ວັນທຳມະດາເພິ່ນກໍມາສ້າງປະຈຳ. ວານນີ້ກໍມາບໍ່? ມາ ວານນີ້ກໍມາ ມາຈົນຮອດຄ່ຳຈຶ່ງໄດ້ເມືອ. ເພາະວ່າຄັນຝົນຕົກແລ້ວເຮົາບໍ່ໄດ້ໃຫ້ເພິ່ນມາເນາະ ຕູ້ຄຳກັບພີ່ນ້ອງເອີຍ ຢ້ານເພິ່ນລົ້ມ. ທັງພໍ່ກັບແມ່ເພິ່ນກໍສັ່ງຢູ່ ຖ້າວ່າຝົນຕົກແລ້ວບໍ່ຢາກໃຫ້ແມ່ຕູ້ເພິ່ນມາ ເພິ່ນວ່າ. ຫາກສ່ວນຫຼາຍນີ້ມາບໍ່ທັນເພິ່ນເນາະ ເພິ່ນຊິມາກ່ອນ ແມ່ນ ພີ່ນ້ອງເອີຍ. ມີແຕ່ມາກ່ອນແຫຼະເພິ່ນ ຍ່າງ ແມ່ນແຫຼະ ເກັບຫັ້ນເກັບນີ້ນຳທາງມາ. ໂດຍ. ສ່ວນຫຼາຍ ຫາກອີກຢ່າງອຸປະກອນເຮົານີ້ກະເປັນປູນເປັນຫຍັງນີ້ກະຍັງເບິດເນາະອ້າຍເນາະ ຍັງ ແມ່ນ ຍັງພໍໄດ້ເຮັດຢູ່ພີ່ນ້ອງເອີຍ. ເຮົາກໍມາຖ່າຍໃຫ້ແມ່ບິ້ງກັບພໍ່ເບິ່ງ ມີແຕ່ວ່າຊິເອົາຊັກໂຄກແນວນັ່ງເນາະ ແລ້ວກໍແນວກົດບໍ ຫຼືວ່າແນວມີຫົວສີດເນາະ? ເພາະວ່າຄັນແນວນັ່ງມັນຕ້ອງຕິດມານຳມັນເລີຍ. ໂອ້ ແນວສີດກໍຕ້ອງສັ່ງມາພ້ອມເລີຍ. ໂດຍ ໂດຍ. ຫາກແທ່ງນີ້ເພິ່ນຊິເອົາໂຕນີ້ບໍ່ຂຶ້ນທີ່ວ່າຢູ່ຫັ້ນນະອ້າຍ ຫຼືວ່າຈັ່ງໃດເກາະ? ກໍສຸດແຕ່ວ່າຄັນວ່າຢູ່ຂອງເພິ່ນ ຢູ່ເຮືອນເພິ່ນກໍໄດ້. ໂດຍ. ເພາະວ່າມື້ນັ້ນຂ້ອຍກໍໄປເຫັນຢູ່ເຮືອນເພິ່ນເນາະ. ໂອ້ ດຽວເອົາມາມຸມນີ້ມັນແຈ້ງໆ ໜ້າຈະໂຕອັນທີ່ຊື້ມານີ້ແຫຼະເນາະ. ຄັນວ່າໂຕຢູ່ເຮືອນຂອງແມ່ຕູ້ເນາະ ເພາະວ່າຂ້ອຍໄປເບິ່ງເຫັນມາ ວ່າໂຕນັ້ນມາໃສ່ມັນຊິເໝາະສົມກວ່າກັນ. ໂອ້ ເພາະວ່າມັນເປັນແທ່ງໃຫຍ່ເດ້. ໂດຍ. ແທ່ງໃຫຍ່ມັນ ດຽວອັນ ປະມານ ຖາມພໍ່ກັບແມ່ກ່ອນ 2,000 ລິດ. ໂດຍ ເພາະວ່າອັນນັ້ນມັນເປັນອີກເຈົ້າໜຶ່ງເນາະ. ໂອ້ ກໍບໍ່ວ່າດອກ. ໂດຍ ໂດຍ. ຄັນວ່າຍ້າຍໂຕນັ້ນມາໃສ່ໂຕນີ້ກໍງ່າຍ ເພາະວ່າໂຕນັ້ນເພິ່ນກໍຊິຢູ່ ມາຢູ່ພີ້ແມ່ນບໍ່ລະ? ໂດຍ. ແທ່ງນ້ຳກໍຕ້ອງໄດ້ຍ້າຍມາ. ໂດຍ ດຽວມື້ແລງກ່ອນຊິຖາມແມ່ເນາະ. ຄັນວ່າໃສ່ໂຕນີ້ກໍຊິຕິດໃຫ້ ເພາະວ່າເຮັດເຂົ້າຫ້ອງນ້ຳຫ້ອງໃນ. ແມ່ນ ຕ້ອງໄດ້ເອົາແທ່ງນ້ຳແທ່ງຫຍັງເຂົ້າຫ້ອງນ້ຳຫ້ອງໃນ. ໂດຍ. ມັນກໍສະບາຍເນາະ ເຮົາໃຊ້ອາລູຊິງນີ້ສາມາດເອົານ້ຳຈາກຊາຍຄາ ສົມມຸດຝົນຕົກເນາະ. ແມ່ນ ຄືເຮົາກໍຕ້ອງມີຮັງດິນເດ້. ໂດຍ ໂດຍ. ຕ້ອງໃຊ້ຮັງດິນມາໃສ່ແທງນ້ຳ. ແມ່ນ. ເວລາຍາມຝົນຕ້ອງລົງແທງນ້ຳ. ໂດຍ. ບັດນີ້ຄືເບິດຝົນເຮົາກໍໂປ່ມນ້ຳມາໃສ່ແທງນ້ຳໄວ້. ແມ່ນ. ສະບາຍນະ. ເອົາ ຄືວ່າເນາະ ກະເລື້ອຍໆແຫຼະພີ່ນ້ອງເອີຍ. ແມ່ນ. ມາອັບເດດໃຫ້ພໍ່ກັບແມ່ເບິ່ງຄືເກົ່າເນາະ. ແລ້ວກະຕໍ່ໄປກະຍັງກະເບື້ອງເນາະ. ມາຊະອ້າຍ ເຮັດວຽກຂອງເຈົ້າຊະເນາະ. ໂດຍ. ສ່ວນຫຼາຍກະໄດ້ເບິ່ງນຳຄລິບນ້ອງສາວພີ່ນ້ອງເອີຍ ນ້ອງລາຕີຫັ້ນແຫຼະ ເພິ່ນອັບເດດໃຫ້ເບິ່ງຕະຫຼອດຢູ່ເນາະ. ຊິໃຫ້ເບິ່ງຕະຫຼອດເພິ່ນກະໄດ້. ຈັ່ງໃດກະຝາກໃຫ້ກຳລັງໃຈແດ່ເດີພີ່ນ້ອງເອີຍ. ນີ້ແຫຼະເນາະ. ນີ້ພີ່ນ້ອງເອີຍ ເພິ່ນກຳລັງໃສ່ຝາໄມ້ເຊີລ່າດ້ານໜ້າເນາະ. ກໍຍັງເຫຼືອດ້ານຂ້າງ ທີ່ວ່າພາມີເອົາມາແຕ່ເຮືອນແຫຼະພີ່ນ້ອງເອີຍ ທີ່ວ່າຊ່ວງອຸກກະທຶກນຶກນອງແຕ່ກ່ອນພຸ້ນແຫຼະເນາະ. ກໍເລີຍວ່າເອົາມາໃຫ້ແມ່ເຖົ້າຄຳ ຫາກໍໃສ່ໄດ້ດ້ານໜ້າ. ກໍຍັງຢູ່ພີ່ນ້ອງເອີຍ ຝາໄມ້ເຊີລ່າເຮົາກໍໄດ້ເນາະ. ແຕ່ບໍ່ຮູ້ວ່າອຸປະກອນຊ່າງເພິ່ນນີ້ຊິມີຄົບຫຼືບໍ່ເນາະພີ່ນ້ອງເນາະ ພວກເມີນພວກອີ່ຫຍັງທີ່ຕັດຝາໄມ້ເຊີລ່ານີ້. ເພາະວ່າຊ່າງຄຳພີ່ນ້ອງເນາະ ຊ່າງໃຫຍ່ເພິ່ນກະພຸ້ນແຫຼະພີ່ນ້ອງເອີຍ ເພິ່ນກະເຮັດວຽກທາງພຸ້ນ. ຫຼາຍທ່ານກະຖາມເພິ່ນວ່າຊ່າງໃຫຍ່ມື້ໃດຊິມາເນາະ ເພິ່ນກະຄືແບ່ງໜ້າທີ່ກັນເດີພີ່ນ້ອງເດີເນາະ. ເພິ່ນກໍວ່າແຕ່ກີ້ຄືມີຫຼາຍຄົນ ບ່າວພາມີເອີຍ ເພິ່ນວ່າ ບັດນີ້ເພິ່ນຄືມີຊ່າງສອງຄົນເນາະ. ແຕ່ກີ້ຫັ້ນຫຼາຍຄົນ ແຕ່ວ່າແບ່ງວຽກກັນພີ່ນ້ອງເອີຍ. ນີ້ເພິ່ນໃສ່ແລ້ວເນາະ ນີ້ໃສ່ດ້ານເທິງແລ້ວພີ່ນ້ອງເອີຍ. ໂຕເຮົາກໍຊິໄດ້ມາອັບເດດເລື້ອຍໆແຫຼະພີ່ນ້ອງເອີຍ. ໂອ້ ເພິ່ນອັນ ເອົາດິນຖົມແລ້ວພີ່ນ້ອງເອີຍ. ອັນນີ້ແມ່ນຊ່ອງທີ່ວ່າລະບາຍອອກເນາະ. ເລື່ອງຖ່ານເລື່ອງຫຍັງກໍເອົາໃສ່ຮຽບຮ້ອຍແລ້ວພີ່ນ້ອງເອີຍ. ໂອ້ ໄດ້ຫຍັງເດ້ເນາະ ນ້ອງສາວນີ້ພີ່ນ້ອງເອີຍ. ໃສ່ເບິ່ງດູຫາ ໝາກຫຸ່ງ. ໂອ້ ຖ່າຍແລ້ວບໍ່ຄລິບມື້ນີ້ ອີ່ຫຼ້າຄຳແພງ? ຖ່າຍຢູ່. ຖ່າຍແລ້ວບໍ່? ຖ່າຍຫຼາຍໆແດ່ເດີ FC ບອກຫາ. ຖ່າຍຄລິບເຍີະໆນະ ນ້ອງພູວົງ ຈະໄດ້ມີລາຍໄດ້ FC ບອກຢູ່. ເນາະ ຝົນຕົກນີ້ນ້ຳຖ້ວມພີ່ນ້ອງເອີຍ ຢູ່ນີ້. ເຕື່ອມເລີຍ ບໍ່ໄດ້ໃສ່ນະ ໄດ້ໃສ່ປາແດກອັນນີ້ມັນຈັ່ງຄັກ. ໃຜຊິໃສ່ອັນລົດດີບໍ່ ຕຳບັກຫຸ່ງ? ໃສ່ລົດດີກໍ ອ້າວ ໝາກເຜັດຄືວ່າ ດິ ມີຢູ່ບໍ່ເຄື່ອງຄົວໃຫ້ອີ່ຫຼ້າ? ມີແຫຼະ ຍັງບໍ່ທັນຫຼາຍ. ບໍ່ມີຮອດບ່ອນເຮັດກິນເນາະ. ແດດເນາະ. ພີ້ ຫຍັບມາພີ້ ຢູ່ພີ້ ຢູ່ພີ້. ຢູ່ພີ້ບໍ່? ຕຳບັກຫຸ່ງເນາະ. ໃສ່ກະທຽມເດີບັດນີ້. ກະທຽມບໍ່ມີ ບໍ່ໃສ່ກໍໄດ້. ບໍ່ມີບໍ່? ເບິ່ງກ່ອນເດີ. ບໍ່ມີກະທຽມກໍບໍ່ແຊບແຫຼະເນາະ ຕຳ. ໃສ່ໝາກເຜັດໃຫ້ກ່ອນ. ໂດຍ. ມີບໍ່? ໃສ່ເລີຍ. ໃສ່ ລອງຊີມຝີມືພູວົງເບິ່ງດູ ອ້າຍຊິກິນນຳຈັກຄຳໜຶ່ງ. ແຊບ. ພີ່ຈະກິນດ້ວຍສັກຄຳສອງຄຳ. ພໍແຫຼະ ດຽວມັນຊິເຜັດ. ເອົານ້ຳຕານແລ້ວກໍແປ້ງນົວໃສ່. ເຫັນແລ້ວຕຳມັນໃສ່ຫຼາຍເດ້. ແມ່ນບໍ່? ເຜັດ. ພໍແລ້ວ ຢ້ານມັນເຜັດໂພດ. ໃສ່ອີກເນາະ. ມີຫຍັງອີກບັດນີ້? ອ້າວ ພໍແລ້ວ ເບິດແລ້ວ. ເບິດແນວໃສ່ແລ້ວ ຊິຫາຫຍັງອີກ? ຮະ? ຊິຫາມາໃສ່ແລ້ວບັດນີ້. ນີ້ກໍໃສ່ບໍ່ເຮີ້ຍ? ບໍ່ໄດ້ໃສ່ລະຕິ. ຮະ? ລະຕິ. ໃຜຊິໃສ່ຂະໜໍ່ວ່າຕຳບັກຫຸ່ງ? ໃສ່ຕົ້ມເຂົ້າປຽກ. ໂອ້ຍເນາະ. ນີ້ມາໃສ່ນ້ຳຕານບັດນີ້. ຊິມາບອກເພິ່ນຕຳກ່ອນພີ່ນ້ອງເອີຍ. ກະຊິຊີມລົດຊາດເນາະ. ໃສ່ເອົາເບິ່ງດູຫາ ມີແລ້ວເດ້ ເດ້ນີ້ ດຽວເອົາຖົງຕົວນັ້ນ ໃສ່ນ້ຳຕານກ່ອນກັບແປ້ງນົວກ່ອນຈັ່ງຕຳ ມັນຈັ່ງແຫຼກ ນ້ຳຕານກ່ອນ ໃສ່ໄປເລີຍ ນ້ຳຕານແປ້ງນົວ ຖອກມາເລີຍ ຍັງຢູ່ ແລ້ວ ຖອກລົງໄປອີກ ຖອກອີກ ພໍ ພໍ ແປ້ງນົວບາດນີ້ ແປ້ງນົວ ພໍບໍ່? ພໍແລ້ວ ຕຳບາດນີ້ ເກືອເດ້ຊະ ບໍ່ໄດ້ໃສ່ ເນາະ ແມ່ສີເຮືອນນີ້ ຕຳບັກຫຸ່ງມື້ນີ້ ແດດໄວດີ ບາງທີນັ້ນນີ້ ຕາກແດດບໍ່ ຄັນຊື້ມານີ້ຕ້ອງຕາກແດດໄວ້ ໝາກເຜັດຫາ ຄືຕຳໜ້ອຍແທ້ ເພິ່ນເອົາມາໜ້ອຍໆ ໂອ້ ຍາດກິນຈັກແຊບ ມື້ນີ້ເຮົາຊິມາທົດສອບນ້ອງພູວົງເນາະພີ່ນ້ອງ ພໍແລ້ວ ນີ້ ຕໍ່ໄປກໍໃສ່ ພໍໆ ກໍຍັງຕຳຢູ່ຕິ ແລ້ວກໍໝາກເລັ່ນ ເອົາຊອຍໃສ່ ຊອຍໃສ່ຫຼາຍໆໂລດ ຈັ່ງແຊບ ລະວັງໃນມືນ້ອຍໆນະ ໄປນຳໝາກຫຸ່ງໄດ້ເນາະ ໝາກຫຸ່ງໜ້ອຍໂພດວ່າ ເພີ່ມມືໄປບໍ່? ນີ້ ເອົາໃສ່ມະເຂືອ ອັນນີ້ເພິ່ນເອີ້ນມະເຂືອຫຍັງ? ມະເຂືອຂົນບໍ່? ມະເຂືອເອິກບໍ່? ບໍ່ຮູ້ຄືກັນ ປາດບໍ່ຂາດ ມັນກໍຈະເຮັດໃຫ້ເຈົ້າຫົວ ເຮັດໃຫ້ຂ້ອຍຫົວ ປາດບໍ່ຂາດດອກ ມັນເປັນຫຍັງເອີຍ? ປາດດູເພິ່ນ ມັນເປັນຫຍັງ ມີດບໍ່ຂາວຈ້າ? ຂາວຢູ່ເດ້ມີດນະ ເປັນຫຍັງ? ໃຫ້ອ້າຍວັນທອງມາເບິ່ງຜູ້ສາວແລ້ວ ກ່ອນ ວັນທອງເອີຍ ມາເບິ່ງ ພໍແລ້ວເນາະ ໃສ່ອີກບໍ່? ຈັ່ງແຊບ ອ້າວ ໃສ່ໝາກປາແດກບາດນີ້ ຢາກໃສ່ໂລດປາແດກນະ ບໍ່ເຄັມດອກ ມີແຕ່ແຊບ ຖອກໂລດ ໃສ່ອີກໂລດ ພໍ ພໍ ເອົາບ່ວງມານຳໄປ ຈັ່ງໄດ້ມີແນວຄົນ ໝາກຫຸ່ງເນາະ ດຽວຊິເອົາລົງໃຫ້ເພິ່ນຕຳ ໝາກຫຸ່ງນີ້ເຮົາຕ້ອງ ສົມມຸດວ່າເຮົາຢາກຕຳ ເຮົາຕ້ອງແຊ່ເຂົ້າຕູ້ໄວ້ເນາະ ແມ່ນ ຈະກອບ ມັນຈັ່ງກອບ ພີ່ນ້ອງເອີຍ ໂອເຄ ຕຳເລີຍບາດນີ້ ຕົວນັ້ນກໍໄດ້ ຍັງບໍ່ໄດ້ຄົນກັນສ່ຳໃດນີ້ ບໍ່ຄົນກໍຕຳເລີຍກໍໄດ້ ແມ່ຄ້າຕຳໝາກຫຸ່ງນະມື້ນີ້ ວ້າ ຢ້ານຄົກປີ້ນ ສີສັນຄືເປັນຕາແຊບແທ້ ຍັງບໍ່ທົ່ວ ປາ ນ້ຳປາອີກບໍ່ນີ້ນະ ນ້ຳປາກໍໃສ່ເນາະ ໃສ່ກໍໄດ້ຖ້າຈາງ ເບິ່ງເດີພີ່ນ້ອງເດີ ຄົວໃໝ່ນະນີ້ ຊີມແລ້ວບໍ່? ຍັງລະ ຍັງບໍ່? ແດງຈຶ່ງຄິ່ງແທ້ນີ້ ພໍແລ້ວເນາະ ຊີມເລີຍ ໃຫ້ໂບງຊີມເບິ່ງດູຫາ ຊີມເອງແລ້ວວ່າເປັນຈັ່ງໃດ ເປັນຈັ່ງໃດ? ເປັນຈັ່ງໃດ ແຊບບໍ່? ຮະ? ເຮົາບໍ່ຮູ້ ບໍ່ຮູ້ລົດຊາດ ລົດຊາດເປັນຈັ່ງໃດລະ? ບໍ່ແມ່ນແຊບແລ້ວບໍ່? ຖືວ່າໂອເຄແລ້ວນະ ເອົາເພິ່ນຈິມດູຫາ ໂອເຄແລ້ວນະ ມັນຍັງຄົນບໍ່? ຊີມຢູ່ນີ້ເນາະ ເປັນຈັ່ງໃດ? ຂາດຫຍັງ? ພໍດີແລ້ວ ໄດ້ແລ້ວ ຫຍອກແຫ້ງໆ ກ່ອນບາດນີ້ ເດ້ ເຫັນບໍ່? ໄດ້ແລ້ວ ເດ້ ເອົາແນວມາຕັກບາດນີ້ ແຊບແລ້ວ ໂພດເລີຍເນາະ ໄດ້ຄິ່ງໆ ຢູ່ ແມ່ນ ເພິ່ນມັກກິນແບບເຜັດໆ ນີ້ກິນເຂົ້າທ່ຽງບໍ່ນີ້ຮະ? ແມ່ນ ຊື້ປາທູມາໃຫ້ເພິ່ນກັບຈາມ ປາທູທອດບໍ່? ແມ່ນ ໂອ້ ເອົາຊອງກໍໄດ້ ຊິກິນເລີຍບໍ່? ຕຳແລ້ວເລີຍ ຕຳແລ້ວກິນເລີຍແຫຼະ ສວຍແລ້ວເນາະ ມາສອງຖ້ວຍກໍໄດ້. ເອົາອັນນີ້ໄປໄວ້ກ່ອນ. ເອົາ ຢ່າໄດ້ລາຕີເອີຍ ເອົາມາໃສ່ ເກືອບໃສ່ຂະໜໍ. ຄິດວ່າຖ້ວຍໜຶ່ງ. ສ່ຳລາຕີແຕ່ຍັງນ້ອຍແຫຼະນີ້ ແກງໜໍ່ໄມ້ໃສ່ຂະໜໍ ພີ່ນ້ອງເອີຍ. ບໍ່ຈັກດອກ. ແມ່ນ ນ້ອງແຫຼເຮີ້ຍ ຕຳບັກຫຸ່ງໃສ່ຂະໜໍ ພີ່ນ້ອງເອີຍ. ແປ້ງນົວບໍ່? ຖ້ວຍດຽວກໍໄດ້ລະອີ່ຫຼ້າເອີຍ. ແມ່ນ ພໍດີແຊບ. ແມ່ນ. ໃສ່ເບິ່ງດູຫະ ເບິ່ງພີ່ນ້ອງ ສີມືນ້ອງພູວົງໄດ໋ນີ້ຫະ. ແຊບໆເລີຍ. ອັນນີ້ກິນ ໄປໃຫ້ສູ່ເພິ່ນກິນບັດນີ້. ຈາມ ປາທູ. ປາທູ. ລາຕີບໍ່ຊື້ມາ? ແມ່ນ ຊື້ມາແຕ່ຮ້ານ. ໂດຍ ເນີຍ ກິນສ່ຳເຮົາມີນີ້ແຫຼະພີ່ນ້ອງເອີຍ. ກິນກ່ອນເດີ. ຈັກວ່າຍ້ອງສ່ຽວບໍ່ຈັກນີ້ຫະ. ແຊບ ແຊບອີ່ຫຼີບໍ່? ປາ ໃສ່ເບິ່ງດູຫະ. ໂອ້ ບໍ່ທຳມະດາເນາະ. ໃຫ້ລອງໄປໃຫ້ຜູ້ບ່າວກິນເບິ່ງດູວ່າຊິເປັນແນວໃດ. ປະ ປະ ລອງເບິ່ງດູ ຊິເປັນແນວໃດລົດຊາດ. ໃຊ້ວັນທອງມາລອງເບິ່ງດູຝີມືນະ. ໃຊ້ຫານ້ອງແຫຼເອີ້ນອ້າຍວັນທອງມາກິນແລ້ວ ແລ້ວເລີຍ. ພວກເຈົ້າໄປເດ້ເນາະ. ເຮົາເອີ້ນແລ້ວ ໄປເອີ້ນລົງກິນ. ເອີ້ນໃໝ່. ມາໄດ້ແມ່ ປ່ຽນເຂົ້າມາກິນ. ເອີ້ນໃໝ່ ເອີ້ນໃໝ່. ໂດຍ ປ້າ ພີ່ນ້ອງ ໃຫ້ອັນ ວ່າທີ່ອັນອີ່ຫຍັງ ເຂົາເພິ່ນອັນສ້າງອັນ FC ຄອມເມັນ ເພິ່ນວ່າໃຫ້ເອີ້ນແນວໃດເກາະ? ເອີ້ນ ຊ່ວງນີ້ຈະເອີ້ນອ້າຍປ່ຽນບໍ່? ລຸງປ່ຽນ. ບໍ່ ຍັງບໍ່ໄດ້ເອີ້ນ. ຊ່ວງນີ້ກໍຍັງເອີ້ນລຸງໄປກ່ອນເນາະ ອ້າຍປ່ຽນເນາະ. ເພາະວ່າຍັງບໍ່ທັນອັນນັ້ນເດ້ພີ່ນ້ອງ. ເອີ້ນລຸງກໍໄດ້ບໍ່? ໂດຍ ໄດ້ ເພາະວ່າເຮົາຍັງບໍ່ທັນອັນນັ້ນ. ບາງຄົນກໍໃຫ້ເອີ້ນພໍ່. ພໍ່. ພໍ່ກໍດີຄືກັນຫຼ້າເອີຍ ເພາະວ່າເພິ່ນກໍສ່ຳ ເທົ່າໃດເກາະ ອ້າຍປ່ຽນ ເຈົ້າອາຍຸເທົ່າໃດເກາະ? 50 ໄປເອີ້ນພໍ່ກໍໄດ້. ໂດຍ 50 ກໍຍັງໜຸ່ມຢູ່ເນາະ. ໂສດເດີພີ່ນ້ອງເດີ ນີ້ເດີ ບ່າວໂສດໄດ໋ນີ້ຫະ ຊ່າງປ່ຽນ. ລ້າງມືມາກິນເດີວັນທອງເດີ. ໃຫ້ຊີມເບິ່ງດູຝີມື. ເກືອບໃສ່ຂະໜໍເດ້ ເກືອບໃສ່ຂະໜໍເນາະ. ປ້າ ທະເລແຮງຊິນົວ ອ້າຍປ່ຽນເອີຍ. ອະໄລເກາະນ້ອງແຫຼ? ຮະ? ຂໍ້ມູນໃສ່ບ່ອນຕົວເອງນັ່ງ. ບໍ່ໄດ້ ມັນກໍ ເຂົາຮຽກວ່າຄົນສະຫຼາດ. ໃຊ້ສະບ່ວງເດ້. ຮະ? ຊ້ອນກໍບໍ່ ບ່ວງກໍບໍ່ມາບັດນີ້. ນັ່ງຢູ່ຜູ້ດຽວເພິ່ນຍັງວ່າຊ້ອນນະແມ່. ເອົາບ່ວງມາດ້ວຍລະ. ເປັນແນວໃດ? ແຊບຂອງເພິ່ນເດ້ນີ້ ແຊບຂອງເພິ່ນ. ໂອ້ ເປີດຮ້ານຂາຍໄດ້ພຸ້ນ. ໃຫ້ຄະແນນ 10 ແມ່ນບໍ່? 100 ບໍ່? ໃຫ້ຄະແນນ 100 ຢູ່. ບໍ່ຫັກຈັກດີ້ບໍ່? ລາຕີເຂົ້າມາ. ໂອ້ຍເນາະ ໄດ້ຢາກຮູ້ນະ. ຮະ? ໄມ່ໄດ້ ປາດໂທ້ເນາະ ຍັງບໍ່ທັນຊີມເລີຍ ຊິລົ້ມເລີຍ. ແຊບ. ໂອ້ຍເນາະ ຕົກໃຈເດ້ພີ່ນ້ອງເອີຍ. ແຊບຢູ່ ແຊບຢູ່ ແຊບຢູ່ເນາະ ແຊບຢູ່ເນາະ ແຊບຢູ່. ໃຫ້ຄະແນນ ໃຫ້ຄະແນນເທົ່າໃດ? ເຕັມ 10 ບໍ່? ເຕັມ 10 ໃຫ້ 10 ເລີຍ ໃຫ້ 10 ເລີຍ. ໂອ້ ກໍໃຫ້ 100. ໄວ້ໃຫ້ ໄວ້ແບ່ງໄວ້ໃຫ້ມື້ໜ້າອີກເດ້ ໃຫ້ມື້ໜ້າເນາະ ໄປໃຫ້ມື້ດຽວແລ້ວເນາະ ໃຫ້ມື້ດຽວມັນກໍເບິດແລ້ວ. ຕຳບັກຫຸ່ງນີ້ຄັ້ງແລກບໍ່ ວັນທອງ? ຄັ້ງແລກ. ອໍ ໄດ້ກິນສີມື ລາຕີບໍ່ກິນບໍ່ລາຕີ? ໂອ້ ເ ເອົາເນາະ ກິນເຂົ້າກິນນ້ຳພີ່ນ້ອງເອີຍ ມາມອຍກັນເນາະ. ໄປຊະພີ່ນ້ອງເອີຍ ຄລິບນີ້ກະຊິປະມານນີ້ເດີເນາະ. ຂອບບຸນຂອບຄຸນສູ່ໝ່ອງສູ່ບ່ອນພີ່ນ້ອງເອີຍ ມາເບິ່ງບັນຍາກາດຄືເກົ່າພີ່ນ້ອງເນາະ. ໄປພົບພໍ້ຄລິບໜ້າພີ່ນ້ອງເອີຍ. ສຳລັບຄລິບນີ້ກ່າວຄຳວ່າສະບາຍດີເດີພີ່ນ້ອງເດີ.